ເປັນຈັ່ງໃດບັດນີ້ ໄມ້ກໍມາແລ້ວ? ດີໃຈຫຼາຍ. ຫຼາຍສ່ຳໃດ? ເອົາ ຫຼາຍແລ້ວ ດີໃຈຫຼາຍໄດ໋ ໄດ້ໄມ້ໄດ້ຫຍັງຕອກ ໄດ້ໄມ້ໄດ້ຕອກມາແລ້ວກໍດີ. ກວ່າບໍ່ອັນ ໄດ້ເວົ້ານຳສາວແຕງອ່ອນ. ເອີ ໄດ້ຫຍັງມາ ຊິໄດ້ລ້ຽງໄກ່ແລ້ວກໍ. ໄດ້ໄມ້ມາສ່ຳນີ້ດີໃຈແຮງແລ້ວ. ດີໃຈແລ້ວ. ຄັນແລ້ວແຫຼະ ໄດ້ໄກ່ມາພ້ອມນີ້ ແຮງດີໃຈຫຼາຍ. ແຮງດີໃຈຫຼາຍ. ດີໃຈແຮງ ປຶ້ມແຮງ. ຊິມາຖາມບ່າວຈ້ອຍຊິຊື້ມາຈັກແມ່? ຍັງບໍ່ຮູ້. ສົມມຸດ ເອົາ ຖ້າວ່າມັນແລ້ວເສັດສົມບູນນີ້ ເຈົ້າຊິຊື້ມາໃຫ້ລຸງໝໍທອງລ້ຽງນີ້ຈັກແມ່? ຂ້ອຍກໍປະມານ 10 ນີ້ແຫຼ້ວ. 10 ແມ່? ເອີ. ມັນບໍ່ໄຂ່ແລ້ວ ບໍ່ເອົາຕົວຜູ້ນຳ? ກໍເອົາຕົວຜູ້ນຳມາແລ້ວ ບວກກັບຕົວຜູ້ຕົວແມ່ແລ້ວເນາະ. ເອົາຕົວຜູ້ຈັກ ສອງ. ມັນບໍ່ໄຫວເດ້ນັ້ນນະ. 5 ຕໍ່ 1 ນະ. ໂອ້ຍ ມັນຈ່ອຍເດ້ຕົວຜູ້ນະ ຕ້ອງເອົາຕົວເມຍສາມຕໍ່ຕົວຜູ້ຕົວໜຶ່ງ ມັນຈຶ່ງພໍດີຫັ້ນ. ໂອ້ຍ ເອົາ ພີ່ນ້ອງເອີຍ ເວົ້າຫຍອກບ່າວຈ້ອຍ ໂດຍ ເອົາ ເປີດພາບມາມື້ນີ້ ໄປເອົາທາງໃດຄືເຫິງແທ້ນີ້ ຊ່າງປື້ ເອົາປາໄຫຼພຸ້ນແຫຼະ. ໄປເອົາປາໄຫຼ. ດຽວວ່າໄປເອົານາໂພນີ້ ບໍ່ມີ. ທາງນີ້ຖ້າ 2 ຊົ່ວໂມງ ວ່າຊິເມືອປະບ່າວຈ້ອຍກິນນີ້ຫາ ໂທຫາບໍ່ຮັບ. ບ່າວຈ້ອຍ Channel ຄືເອົາເຫິງແທ້ວະ ເວົ້າກັບທ່ານໝໍກໍເມື່ອຍເວົ້າ ທ່ານໝໍກໍເວົ້າໄປເວົ້າມາບັດໄຫ້ ໄຫ້ຢາກໄດ້ເມຍແລ້ວ ຈັ່ງວ່າ ໂດຍ ຄືເຫິງແທ້ບ່າວຈ້ອຍ. ໂອ້ຍ ຢາກເຫິງຍັງບໍ່ເຫິງ. ຫິວເຂົ້າໄດ໋ ທາງນີ້ກຳລັງຊິເມືອ ພໍຫັ້ນນະ. ໂອ້ ໄປເອົາໄກ່ດີຢູ່ນາໂພບໍ່ມີບໍ່? ຢູ່ນາໂພນີ້ບໍ່ມີ ພີ່ນ້ອງເອີຍ. ປາດໂທ້ ສ່ຳເອົາມາເຮັດຣີສອດອັນນີ້ຫະ ບໍ່ແມ່ນສັ້ນໆ ພີ່ນ້ອງເອີຍ ບັກຍາວໆ ໄມ້ບ່າວຈ້ອຍໄປເອົາກັບຊ່າງປື້ ໃຫ້ເຂົາເຈົ້າຊອຍໃຫ້ເລີຍນີ້ຫະ. ໄປພີ່ນ້ອງ ຊິແບກຊອຍ ຊອຍຊ່າງປື້ ພີ່ນ້ອງເອີຍ. ບ່າວຈ້ອຍລຸ້ນໃຫ້ບ່າວກະໄພຖ້າພໍດີ 2 ຊົ່ວໂມງ ໄມ້ຍັງເປັນຕົ້ນ ລົມພັດບາຍຫ້ວຍໆ ຢູ່ເທິງພຸ້ນ ເພື່ອເຂົາເຈົ້າຕັດແກ່ມາປາດໃຫ້. ແມ່ນໆ. ໂທ້ ເກືອບເມືອເນາະລຸງໝໍ. ໂດຍ ໂດຍ ໂດຍ. ເມື່ອຍຫຼິ້ນເມື່ອຍຄຸຍກັບທ່ານໝໍຈົນນອນເກືອບຫຼັບ. ຫຼັບເລີຍ. ຢູ່ວ່າຈັກວ່າຕູ້ກະໄພນອນເຮັດຫຍັງກັບທ່ານໝໍນະ? ນອນຫຼິ້ນ ນອນເວົ້າກັນ. ນອນຫຼິ້ນ. ໂອ້ ນອນແອນກັນຫຼິ້ນ. ໂອເຄ ໂອເຄ. ເອົາເສົາກໍໄດ້ເນາະ ເສົາມັນບໍ່ ໄດ້ ໄດ້ ໃຫຍ່ ໄກ່ນອນເປັນຮ້ອຍຍັງບໍ່ຫັກ. ທ່ານໝໍ ໄມ້ ໄມ້ຍາງ ໄມ້ນີ້ບໍ່ມີເນາະ. ດຽວຖາມຊ່າງປື້ກັນ ມື້ເຊົ້າເຈົ້າໂທມາປະມານ 8 ໂມງກໍໄດ້ ໂທຫາຂ້ອຍເດີ ເຈົ້າອອກມາ 8 ໂມງກໍໄດ້ ອອກມາຖ້າຢູ່ຫັ້ນ. ແມ່ນຫຍັງຍັງບໍ່ພໍບັດນີ້? 2 ແມັດ ຄວາມຍາວ ຄວາມສັ້ນກໍແມັດ 50 ຍັງບໍ່ ພໍແລ້ວ. ມັນແທ້ນີ້ ອັນນີ້ຕັດເຮັດຂ້າງມັນໄວ້ເດີ ຕັດໄປ. ເອີ ເອົາ ຕັດກໍໄດ້ ບໍ່ດຽວ. ໄມ້ອັນປູທາງພື້ນມັນນີ້ ຄັນມີໄມ້ສັງໄພແກ່ໆ ໄມ້ໃຜບ້ານກໍໄດ້ ຜ່າເປັນນິ້ວກໍໄດ້ນະ ຂ້ອຍວ່າ. ມັນຍັງ ຖ້າໃຊ້ແປ້ນມັນກະ ຂີ້ມັນຊິບໍ່ຕົກບັດນີ້ ອັນນັ້ນ ອັນນັ້ນແລ້ວ ໃຫ້ຄືນິ້ວຕຽງນີ້ ນີ້ນະ ບ່າວຈ້ອຍ ໄມ້. ເອີ ໃຫ້ຄືຕຽງແບບໃຫ້ລາວໄປຊື້ເອົາຢູ່ເຊໂນມື້ອື່ນ ໃຫ້ລາວແລ່ນອອກມາຖ້າ. ໃຊ່ ເຮົາບໍ່ໂທ ບໍ່ເອົາກໍບໍ່ເປັນຫຍັງແລ້ວ ເຮົາບໍ່ໄດ້ອັນນັ້ນນະເຂົາເນາະ. ໄປມື້ນີ້ກໍມາໄດ້. ເດ້ ທ່ານໝໍໃຈຮ້ອນແທ້. ໄກ່ຍັງເປັນໄຂ່ຢູ່ທ່ານໝໍ ພໍດີແຫຼະ ໃຫ້ມັນເບາະກ່ອນ. ແດດແລ້ວ. ວ້າໂຕ ໄມ້ສັ່ງປາດຈວດໆ ເຮີ້ຍເນາະ ບໍ່ຕິແຫຼະ ພໍຂ້ອຍຖ້າເຫິງ ຍັງໃໝ່ ໆ ຍັງໃໝ່ໆ ເລີຍ ສົດໆ ຮ້ອນ ໆ ລົມຍັງພັດໃບມັນຫ້ວຍໆ ຢູ່ຕອນໄປນະ. ບໍ່ມີໄມ້ນິ້ວ ບໍ່ມີເນຍ ເຂົາບໍ່ໄດ້ປາດໄວ້ ເຂົາບໍ່ໄດ້ຊອຍ. ໄອ້ຕາວບໍ່ ເອົາໄອ້ຕາວນະ ທາງໂຄ້ງປ້ຳນ້ຳມັນນະ ໄຫຼ. ໝ່ອງເຂົາເຜົາຖ່ານນັ້ນບໍ່ມີບໍ່? ດຽວເຂົາເອົາລະວຽດນຳບັກຕຳ. ໝ່ອງເຂົາເຜົາຖ່ານຄືບັກກອງຊົມພູນີ້ມາວານນີ້. ອ້າວ ມື້ວານນີ້ຂ້ອຍກໍນີ້ແຫຼະ ແຖວນາໂພບໍ່ ໝ່ອງເຂົາເຜົາຖ່ານ. ເອົາ ໝ່ອງເຂົາເຜົາຖ່ານແຖວນີ້ນະ ກາຍລົງມາມື້ວານນີ້ ມາກັບບ່າວບອດນະ. ກອງບັກໃຫຍ່. ຜູ້ໃດເປັນຄົນພື້ນທີ່ນະ ຈຸງຈັກ. ມີແຕ່ເຂົາເວົ້າຢູ່ບ່ອນນີ້ ເລີຍອັນໝ່ອງເຂົາເຈົ້າຊື້ຢາງຫັ້ນນະ ຂຶ້ນໄປ. ມັນມີສາມ ໂອ້ ໄກເດີຜູ້. ບໍ່ ຢູ່ນີ້ ເລີຍໝ່ອງເຂົາຊື້ຢາງຢູ່ນີ້ ໃກ້ໆນີ້ນະນີ້ ຍັງບໍ່ຮອດທາງອັນບ້ານອັນນັ້ນຊ້ຳ ຍັງບໍ່ຮອດທາງແວ່ບ້ານ ບໍ່ໄດ້ພາໂຫຍໄດ້ນີ້ ຕິດຕະຫຼາດນີ້ນະ. ບ້ານຕູ້ຫຍັງທີ່ວ່າເຮົາໄປສົ່ງສະການນະ. ຕະຫຼາດໜ້ອຍດຽວ. ໂອ້ ພຸ້ນຕາເຕົ້າ ພຸ້ນເປັນມັດເປັນມັດ ໄມ້ນິ້ວເດ້. ຍັງບໍ່ຮອດ ຍັງບໍ່ເຂົ້ານາໂພຊ້ຳນະ. ໄມ້ 38 ໄມ້ 38. ຕິດທາງດຳນີ້ນະ. ໄມ້ 38 ນັ້ນໄມ້ນິ້ວ. ແມ່ນໆ ໄມ້ເຂົາຊອຍຍາວ ຍາວຢູ່ດອກ ເຮົາຕັດເອົາ ເຂົາເຮັດກໍໄກ່ດີ ໂອ້ຍ ຂ້ອຍວ່າ ປ້າ ໄມ້ເຜົາຖ່ານ ຂ້ອຍວ່າ ບໍ່ແມ່ນເດ້ ອັນບ້ານນາແຄພຸ້ນ ບໍ່ແມ່ນນະ. ກໍໄດ້ເນາະ ມັນຍັງງ່າຍ ມື້ອື່ນໃຫ້ລາວແລ່ນໄປເອົາຢູ່ຊິໂນ. ບ່າວຈອຍລຸ້ນເອົາໄມ້ນິ້ວເລີຍ ຂ້ອຍວ່າໄມ້ຜ້າບ້ານຜ່າເປັນນິ້ວເປັນນິ້ວ ມັນກໍຫ່າງຕອກຕະປູໃສ່ ຄັກຄືກັນ. ເອີ ໂທ້ ເອົາໄມ້ນິ້ວເລີຍ. ມື້ອື່ນປະມານ 8 ໂມງ ເຈົ້າອອກຈາກບ້ານ 8 ໂມງກໍໄດ້ ເພື່ອຂ້ອຍອອກຈາກບ້ານ 8 9 ໂມງ. ເປັນແອ້ມ ຢ້ານອັນງູເຂົ້າ. ນະຄັບ. ໄວ້ນີ້ບັດໝູ່ເຂົ້າມາແລ້ວ ມັນຊິບໍ່ເຫັນອີກແລ້ວ. ເອີ ເອີ. ມານີ້ກໍແລ້ວ ເຮົາເຫັນ. ເຈົ້າຕ້ອງເຄຍເດີຕອນແລງ ໃຫ້ມັນແປນໄດ້ມື້ອື່ນ ຕັ້ງເລີຍເດ້. ແປນ ແປນເດີ. ເອີ ແປນ ແປນ ຟັງນຳກັນເດີ ຖ້າວ່າລາວບໍ່ແປນ. ຄັນວ່າມາມື້ອື່ນຍັງຫົກນີ້ ເຮັດຈັ່ງໃດ? ບໍ່ແມ່ນແລ້ວທ່ານ. ມາ ເຈົ້າລາວກໍໃຫ້ບັກກິລັນຖາມໃຫ້. ອໍ ໃຫ້ບັກກິລັນຖາມໃຫ້. ສັບໆໆໆໆ ແລ້ວກໍ ເອີ ເອົາ ຈູດ ພໍໄດ້ເອົາອັນນັ້ນ. ສັບໆໆ ກວດລົງໄປໄກໆເຕີບແລ້ວ ມັນຫ່າວໄດ້ຈູດໃຫ້ມັນແປນ. ຈູດ ຊິແປນໝົດແລ້ວແຫຼະແຖວນັ້ນ ເຄີຍເອົາໄກ່ມາ. ຄັນຢາຍແບບນີ້ ງູມາລີ້ຫົກປານຫຍັງຂ້ອຍວ່າ. ຈູດແລ້ວໃຫ້ມັນແປນ. ຄັນຈູດກໍຢ້ານມັນລາມບັດນີ້. ດຽວມື້ອື່ນເຂົາວ່າກັນ ໂອເຄ. ຊັ້ນຄລິບນີ້ກໍຊິບໍ່ມີຫຍັງຫຼາຍ ຈົບຄລິບໄວ້ກ່ອນ. ເພາະວ່າຕອນນີ້ໄດ້ໄມ້ມາ ຍັງບໍ່ທັນໄດ້ຄົບຈຳນວນເນາະ ບ່າວຈອຍ. ແມ່ນ ແລ່ນໄປຊື້ໄມ້ກໍບໍ່ມີ ຕ້ອງໄປຊື້ອີກບ່ອນໃໝ່. ແມ່ນ ຕາມກໍຖ້ານີ້ເຫິງແຮງ. 2 ຊົ່ວໂມງພຸ້ນແຫຼະ. ກໍມີແຕ່ທາງຊ່າງປື້ເພິ່ນ ຕົວໃດພໍເຮັດ ພໍແທກ ພໍຕັດໄວ້ ຕົວໃດກໍແລ້ວແຕ່ເພິ່ນເນາະ. ແມ່ນ. ແມ່ນແຫຼະ. ມັນກໍຢູ່ທີ່ເພິ່ນ ຫຼືວ່າ ແມ່ນ ເພິ່ນຊິຕັດມື້ດຽວ ມື້ອື່ນກໍແລ້ວແຕ່ເພິ່ນ. ເພາະວ່າຢາກແບບປາດ ຄືຂໍ້ສອກຂໍ້ສອງ ຕັ້ງຫ່າງມັນໄວ້ ຕົວໃດບໍ່ພໍ ຕົວນັ້ນຕົວນີ້ ເຮົາຈັ່ງໄດ້ອັນ ເຮົາຈັ່ງໄດ້ແນຖືກເດ້. ຜູ້ດຽວເນາະ ຕໍ່ຫ່າງ. ຜູ້ດຽວ ຢາກເຮັດຊ່າງແມ່ເຈົ້ານະ. ໄມ້ເສັ້ນນ້ອຍຫັ້ນແຫຼະມັນຕີ. ໄມ້ບັດມີແຕ່ໄມ້ອັນຍາງຊ້ຳ ຕອກໄດ້ຕະປູ ຢ້ານແຕ່ມັນຊື້ສັ້ນແຫຼະ ຕະປູ 6 ຕະປູ 8 ນີ້ ລິບໆ. ອັນນີ້ກໍຕັ້ງຫ່າງກໍຍັງໄດ້ ພໍແລ້ວ ຍັງເອົາໄມ້ນີ້ອອກມາຕອກຜາຕອກຫຍັງມັນນະ. ເຮັດໄດ້ຕັ້ງຮ້ານແລ້ວ ໄດ້ແປນແລ້ວຕົວນີ້. ເອີ ມັນຍັງບໍ່ໄດ້ແປນ. ມັນແປນກ່ອນ. ແມ່ນ. ລອດຫ້າມໄປຫຼາຍຄົນຫາມ ບໍ່ຍາກ ບໍ່ມີຄົນຫ້າມ. ຄັນວ່າເຈົ້າມາເຮັດຢູ່ວັງນີ້ກໍເຈົ້າຫົ່ມ ແລ້ວກໍຫາມໄປ. ຫຼາຍຄົນຫາມ ບໍ່ແມ່ນຜູ້ດຽວ. ສາມສີ່ຄົນມານີ້ຫາມໄປໄດ້ ຢູ່ເຮັດຢູ່ຫັ້ນມັນກໍແດດແລ້ວ ເວົ້າເຈົ້າກະ. ຄົນຫາມນັ້ນ. ຄັນວ່າຖ້າຊິເຮັດແລ້ວ ຕະປູນີ້ເຂົາຂາຍບໍ່? ເຂົາຂາຍຢູ່ຕິຕະປູນີ້? ຂາຍ ປູແປດ ເອົາປູແປດແລ້ວ. ປູແປດ. ເອົາຕອກໄມ້ເສັ້ນແລ້ວເອົາເລກ 6 ເອົາ. ປູແປດ ປູແປດ ປູຫົກ ປູຫ້າ ປູສີ່ນີ້ແຫຼະເນາະ ໄມ້ຕອກນິ້ວຕອກນັ້ນກໍມີປະຕູໄກ່ເຂົ້າທັງລຸ່ມທັງເທິງ ຄົນເຂົ້າໄປເບິ່ງໄຂ່ ໄຂ່ ເວົ້າງ່າຍລຸ້ນໃສ່ລັອກ. ເຫັນຮັງໄຂ່ ຕ້ອງຊື້ຕະກ້າມາໃສ່ຮັງໄຂ່ເດ້ ໃຫ້ທ່ານໝໍຊ່າງເຮັດໃຫ້. ເມືອເບິ່ງແບບເຮືອນຂ້ອຍເດີ ເນາະ ຊ່າງປື້. ຍິນບໍ່ບ່າວຈອຍ? ເມືອເບິ່ງແບບເຮືອນຂ້ອຍເດີ ເຮັດແລ້ວແຫຼະ ໃຫ້ບ່າວຈອຍເອົາໃສ່ສະເຫຼັງມາເລີຍບໍ່? ໂອ້ຍ. ມຸງສັງສີຮຽບຮ້ອຍ 8 ຟຸດ ຂ້ອຍເຮັດສີ່ແຜ່ນໃສ່ຫ້ອງຊາຍຮຽບຮ້ອຍ ອັດທວນຮຽບຮ້ອຍ. ໄປແລ້ວເລີຍແຫຼະ. ຊິມຸງຫຍັງນີ້ບ່າວຈອຍ ລືມຖາມເລີຍ. ຈັກແລ້ວ. ບໍ່ ບໍ່. ຕ້ອງຄຸຍກັບເພິ່ນກ່ອນແລ້ວ ເຮົາກໍຍັງບໍ່ຈັກ. ຂ້ອຍ ເຮົາຕອບບໍ່ໄດ້ເດ້. ຂ້ອຍຕາມຜູ້ທີ່ເຄີຍເຮັດມານີ້ເດີ. ເອີ. ຂ້ອຍມຸງສັງກະສີໄກ່ບໍ່ຢູ່. ມັນຮ້ອນ. ມັນໄຂ່ໂລດ ໜາມໝາດ ມັນຮ້ອນແຮງ. ມຸງຫຍັງຊັ້ນ? ບໍ່ຮູ້ຄືກັນ ມັນບໍ່ຢູ່ ໄກ່ບໍ່ແຜ່. ເອົາ ມັນກໍສູງຢູ່ເດ້ ເຮົາເຮັດສູງຢູ່ເດ້ເນາະ. ເຈົ້າເຮັດສູງ ບັດເຈົ້າເຮັດອັນຮັງມັນບັດຫຍັບຂຶ້ນເທິງບັດນີ້. ບໍ່ແລ້ວ ບໍ່ໄດ້. ເຈົ້າກ່າຍໄມ້ເຮັດຄອນກ່ອນ ເທື່ອຈະຂຶ້ນນອນສູງວ່າຊັ້ນນະ. ມັນໄດ້ຢູ່ເນາະ ເພິ່ນວ່າກໍໄດ້ ກໍບໍ່ສູງປານໃດ ກໍມັນກໍສູງຢູ່ ແຕ່ຫຼັງຄາມັນກໍສູງຢູ່ ມັນກໍບໍ່ຮ້ອນດອກ. ຫຼືວ່າເຈົ້າຕີເພດານບໍ່? ບໍ່ ເວົ້າດີເດ້ບ່າວຈ່ອຍ ມັນຮ້ອນບໍ່ ຫຼືວ່າຈັ່ງໃດແຫຼະ? ຫາກຄັນມັນຮ້ອນເຮົາກະຫາກົກໄມ້ເທົ່ານີ້ແຫຼະມາປົກເນາະ. ເຮັດໄດ້ຊະ ແລ້ວແຕ່ທ່ານໝໍເດ້. ບັດນີ້ນາຍ ຈັ່ງໃດມັນກະ ຄັນມັນຊິແຜ່ມັນກະແຜ່ເນາະບ່າວຈ່ອຍເນາະ. ແມ່ນ ບໍ່ຕິດອກ ມັນບໍ່ຮົ່ວ ມັນແຮງຢູ່ລະໄກ. ແມ່ນ ຄົນບໍ່ຖືກມັນກະແຮງຢູ່ ແຮງນອນຫັ້ນແລ້ວ. ເອົາ ພີ່ນ້ອງເອີຍ ຄົວກິນ ບໍ່ຄົວແລ້ວ ຢາກລ້ຽງໄກ່. ທ່ານໝໍນີ້ຢາກໃຫ້ເຮັດມື້ນີ້ໂລດ ໃຈຮ້ອນແຮງ ໃຈຮ້ອນແທ້ລຸງໝໍ. ໄກ່ຍັງເປັນໄຂ່ຢູ່ ຍັງບໍ່ໄດ້ພັກ ຈັ່ງນີ້ ຊິລ້ຽງປູໄວ້ໄໝ? ໂອເຄ ໂອເຄ ຊັ້ນສະບາຍດີທ່ານໝໍ. ສະບາຍດີເດີ ເຮົາຊິໄດ້ກັບກ່ອນເດີ. ໂດຍ ພຸ້ນແຫຼະ ມື້ອື່ນ ໂດຍ ຊິມາອັບເດດໃໝ່. ໂດຍ ຈັ່ງໃດກໍຢູ່ດີມີແຮງເດີລຸງໝໍເດີ. ໂອເຄ ສະບາຍດີຄັບ. ເອົາແຫຼະ ຊິໄປຊື້ຕະປູໃຫ້ອີກ. ເອົາເຫຼັກມາຕັດ ເພິ່ນຟ້າໃສ່ຄົບກັນຂ້າງໃນ ຈົບເຈີງາມໆແລ້ວ. ໂລ ເນາະ ຕີເອົາໂລດໃດ໋. ກຳລັງໄປ ກຳລັງໄປ. ເພິ່ນ ຜູ້ໃດເພິ່ນເວົ້ານະ ບັກຄົບສ່ຳເຮືອນ ຕີໝູຕີຫຍັງມັນບໍ່ແໜ້ນນະ. ບໍ່ຄົບກໍໄດ້ ບໍ່ຄົບກໍໄດ້ ຂ້ອຍຕີແລ້ວ. ກໍຕ້ອງໄດ້ບັກຄົບແລ້ວ ມັນ ບໍ່ບັກໄດ້ ເສົາມັນແບບນີ້ ມັນບໍ່ແມ່ນເສົາກົມໄດ໋. ກົມກໍ ເຮົາຕ້ອງຕີຂ້າງ. ເອີ ເອົາທາງນີ້ໂລດ ເອົາທາງມັນ ທາງແຂງ 5 ເຊັນ ຕີຂ້າງໄດ໋. ຄົບເຂົ້າໄປ ຕີຂ້າງໃສ່ ບັກຈັກໜ້ອຍ ຄົບຈັກໜ້ອຍ ຕອກເຫຼັກ ວາງຢູ່ ຕອກເຫຼັກໂລດ ປູແປດຊອດໝົດ. ຕີຂ້າງ ປາດໝູຈ້ຳຂ້າງນັ້ນຂ້າງນີ້ ລຸ້ນຍູ້ໄປທາງໃດກໍບໍ່ໄປ ຕູດເປັນຜອດໄປ. ບໍ່ມີຕີ ຄັນວ່າໄມ້ຫຼ່ຽມຊີ້ນະ ລຸງໝໍເອີຍ. ຄັນບັກມັນແຮງຊິນ້ອຍຂາດ. ບັກກໍມັນຂາດ. ເອີ ພໍດີຍໍໄດ້ນະ ພໍດີຍໍນະ 2 ແມັດ. 2 ແມັດ ຊັ້ນລະແມັດ 50. ຄັນຢາກໃຫ້ມັນແໜ້ນ ເຮົາຕອກແລ້ວ ເຮົາບໍ່ບັກ ເຮົາໃສ່ມຸງເອົານີ້ ໂອ້ຍ ແໜ້ນແຮງ. ເປັນຫຍັງບໍ່ເຮັດ 2 ແມັດ ມັນທົນໂລດ ພໍດີງາມ. ມັນເພີ່ມ ມັນໄກ່ຫຼາຍ ມັນຊິຢູ່ຫັ້ນ. ໄກ່ຫຼາຍ ເຫັນໄມ້ເດ້ຕົວນັ້ນນະ. ເຫັນໄມ? ໃຫ້ມັນແຜ່ຫຼາຍ ເຮັດຂະຫຍາຍເປັນຟາມເລີຍ. ຄະແນນເຕັມ 2 ແມັດນີ້ກະແມັດ 50 ນີ້ ບໍ່ແມ່ນມັນສັ້ນ ພວກຍາວ ກະພີ້ມັນສັ້ນ ແມັດ 50 ໂອ້ ແມັດ 50 ບໍ່ແມ່ນທຳມະດາ ແມັດ 50. ລຸງໝໍຢ້ານໄກ່ເຕັມ ດຽວນີ້ເຮັດແມັດ 50 ຄວາມກວ້າງ ຄວາມຍາວ 2 ແມັດນະ. ເອີ ບໍ່ແມ່ນມັນຮ່ວມໄດ້ ໃນເຮືອນເຮົານັ້ນແມັດ 50 ຄວາມຍາວນັ້ນ 2 ແມັດ 20 ເພາະວ່າສັງກະສີ 8 ຟຸດ 2 ແມັດ 40 ເດ້. ເຮົາເຮັດນ້ຳໄຫຼລົງໄປ ຫາງມັນ 20 ເຊັນ ຍັງບໍ່ເຕັມຈັກເທື່ອໄກ່ນະ. ຄັນຢ້ານມັນເຕັມ ລຸງໝໍເຈົ້າກໍບອກປ້າຈ້ອຍເອົາໄປຂາຍ ເອົາເງິນມາໃຫ້ ໂຮມໄວ້ແຕ່ງເມຍແລ້ວນີ້ເນາະ. ທ່ານໝໍລ້ຽງໄດ້ຫຼາຍ ເຂົາກໍມາຂໍທ່ານໝໍ. ທ່ານໝໍຂໍໄກ່ໃຫຍ່ ຢ້ານມັນເຕັມດຽວນີ້ນະ. ຂ້ອຍວ່າກໍໃຫ້ປ້າຈ້ອຍໄປຂາຍໃຫ້ ມັນຫຼາຍແຜ່ປານນັ້ນນະ ເປັນພັນຍັງ ເພື່ອຊິເຕັມນະ. ຢ່າລືມເດ້ ທ່ານໝໍລ້ຽງຫຼາຍໆນີ້ ມາຂໍເອົານຳທ່ານໝໍ. ໂດຍ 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 ໄດ້ລະຫວາ? ໄດ້ ບໍ່ແມ່ນໄດ້ບໍ່ມານະ. ຄັນມັນແຜ່ ຄັນແຜ່ທ່ານໝໍນັ້ນ ລາວວ່າໄດ້ ຄັນມັນບໍ່ແຜ່ກະ ໂຢ ຄັນຊິໃຫ້ກະມັນບໍ່ມີກະ ເນາະ ມັນບໍ່ມີ ຄັນບໍ່ແຜ່ເນາະ. ມັນບໍ່ແຜ່ໃດ ຄັນເຈົ້າບໍ່ຂາຍເນາະ. ເວົ້າບໍ່ໄດ້ ເທື່ອມັນຖືກໂລກລະບາດເນາະ. ເອີ ກໍມີຄືກັນໃດ໋. ໂລກລະບາດຍັງບໍ່ຮັບໃດ໋ ມັນໂລກເນາະ ໂລກລະບາດມາຄົບນີ້ນະ. ເອົາ ພີ່ນ້ອງເອີຍ ຈັ່ງໃດກໍໄດ້ຢູ່ດອກ ມອບໃຫ້ຊ່າງເພິ່ນບັດນີ້. ເອົາ ພີ່ນ້ອງເອີຍ ຊິເມືອແລ້ວບັດນີ້ ພີ່ນ້ອງເອີຍ. ຕອນນີ້ກໍບ່າຍໂມງກວ່າໆ ກຳລັງຊິເມືອປະບ່າວຈ້ອຍປະມານນັ້ນ. ໄປ ໄປ.